ນີ້ແຫຼະບ້ານເຮົາພີ່ນ້ອງເອີຍ ຍາມມື້ເຊົ້າ ບ້ານເຮົາມັນບໍ່ມີຫຍັງ ບ້ານເຮົາ ບ້ານເຮົາມັນກະສ່ຳບ້ານເຮົາ. ຄວາມສຸກທີ່ຄົນໃນເມືອງເຂົາເຈົ້າມີ ມັນກະບໍ່ມີບ້ານເຮົາ. ຄວາມອຳນວຍຄວາມສະດວກກະບໍ່ມີຄືໃນເມືອງກະໄດ້ ແຕ່ວ່າບ້ານນອກເຮົາ ມັນມີຄວາມສຸກເລິກເຊິ່ງກວ່າໃນເມືອງ. ສຳລັບຄົນທີ່ມອງວ່າບ້ານເຮົາ ມັນມີດີກວ່າໃນເມືອງອີກແບບໜຶ່ງ ມັນກະຄືການທີ່ເຮົາມາຢູ່ໃນຄອບໃນຄົວເຮົາ ຢູ່ໃນບ້ານໃນເມືອງເຮົາ ມັນມີຄວາມອົບອຸ່ນເນາະ. ມັນຂຶ້ນກັບຄົນມອງເນາະ ການທີ່ມາຢູ່ບ້ານຢູ່ເມືອງເຮົາ. ບ້ານເຮົາມັນບໍ່ວຸ່ນວາຍພີ່ນ້ອງ. ບ້ານເຮົາມັນເປັນແບບທຳມະຊາດເນາະ ມັນບໍ່ໄດ້ມີການປຸງແຕ່ງ ບໍ່ໄດ້ມີສຽງລົດສຽງເຮືອ ວືນວັນວືນວັນ ເຮັດໃຫ້ວຸ່ນວາຍປວດຫົວເນາະ. ກະຢູ່ແບບນີ້ແຫຼະພີ່ນ້ອງ ຢູ່ແບບບ້ານເຮົານີ້ແຫຼະ. ຕື່ນເຊົ້າມາ ເຮົາກະຊິເຮັດຫຍັງ? ມາຮັບກິ່ນອາຍທຳມະຊາດ ມີໝອກຕົກ ຝົນຕົກລິນ ເພາະວ່າຍາມລະດູການທຳນາເນາະ ຝົນກະຕົກທຳມະດາພີ່ນ້ອງ. ຟັງເບິ່ງທຳມະຊາດພີ່ນ້ອງ ສຽງນົກຮ້ອງໄກ່ຂັນ ນີ້ແຫຼະຄືບ້ານເຮົາ ມັນບໍ່ໄດ້ມີການປຸງແຕ່ງອີ່ຫຍັງ. ບາງທີຄວາມຈະເລີນ ເຮົາບໍ່ຈຳເປັນຕ້ອງແລ່ນເຂົ້າໄປຫາມັນດອກ ເຮົາຢູ່ບ້ານເຮົານີ້ ຈັກໜ້ອຍຄວາມຈະເລີນ ມັນກະແລ່ນອອກມາຫາເອງມັນດອກເນາະ. ເຖິງວ່າຫົນທາງບ້ານເຮົາມັນອາດຊິບໍ່ໄດ້ລາດຢາງ ຫຼື ປູຄອນກຣີດເນາະ ແຕ່ວ່າມັນກະທ່ຽວໄດ້ຢູ່ຫັ້ນນະ ມັນກະຄືບໍ່ໄດ້ເປັນອີ່ຫຍັງ. ຖາມວ່າຢາກໄດ້ບໍ່ຄອນກຣີດ ກະຢາກໄດ້ ແຕ່ວ່າມັນກະບໍ່ທັນຮອດມື້ມັນເນາະ ດຽວມື້ໜຶ່ງມັນກະຕ້ອງມີເອງມັນ. ນີ້ທຳມະຊາດບ້ານເຮົາ ບໍ່ມີການປຸງແຕ່ງອີ່ຫຍັງ ມັນກຳເນີດມາແນວໃດ ມັນກະຢູ່ຈັ່ງຊັ້ນຂອງມັນນະພີ່ນ້ອງ. ນີ້ຄືທຳມະຊາດບ້ານເຮົາ ນີ້ແຫຼະບ້ານເຮົາ ເພິ່ນວ່າ. ເບິ່ງທ້ອງຟ້າອາກາດຕອນເຊົ້າພີ່ນ້ອງ ມັນບໍ່ມີຄວາມຫຼູອີ່ຫຍັງດອກບ້ານເຮົານະ ແຕ່ວ່າບາງທີບ້ານເຮົານີ້ໃນເມືອງມັນກະບໍ່ມີຫັ້ນນະ ມັນກະຊິຫາຍາກໃນຮູບແບບໜຶ່ງເນາະ. ກະຊິພາເລາະເບິ່ງບັນຍາກາດຍາມມື້ເຊົ້ານຳກັນພີ່ນ້ອງ. ບາງຄົນໄປຢູ່ບ່ອນໄກໆເນາະ ຫຼືຕ່າງປະເທດ ຢາກເຫັນທິວທັດທຳມະຊາດບ້ານເຮົາ ມັນກະບໍ່ຄ່ອຍມີໂອກາດໄດ້ກັບມາແມ່ນບໍ່? ເຮົາເປັນຢູທູບເບີຄົນໜຶ່ງທີ່ບ້ານນອກເນາະ ຢູທູບເບີບ້ານນອກຄົນໜຶ່ງເນາະ ກະຢາກຖ່າຍທອດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເຫັນເນາະ ບ້ານເຮົາເມືອງເຮົາເນາະ ມັນບໍ່ໄດ້ມີຫຍັງຫຼາຍເນາະ ແຕ່ມັນມີຄວາມອົບອຸ່ນ. ນີ້ແຫຼະ ຍາມຝົນຕົກມາ ລະດູການທຳນາ ໃບໄມ້ກະຂຽວສົດງົດງາມເນາະ ມັນກະຂຶ້ນຕາມລະດູເນາະ ລະດູຝົນມັນກະເປັນຕາຢູ່ຕາເຊົາ ຫາຢູ່ຫາກິນ ກະພໍໄດ້ຢູ່ໄດ້ກິນເນາະ. ລະດູແລ້ງມັນກະແລ້ງຄືວ່າ ກະສົມເປັນບ້ານເຮົາເນາະ ຊິໃຫ້ມັນປ່ຽນຈາກບ້ານເຮົາໄປເປັນແນວອື່ນມັນກະບໍ່ໄດ້ເດ້ພີ່ນ້ອງເອີຍ. ນີ້ແຫຼະ ມັນເປັນຕາຢູ່ຕາເຊົາກະແບບນີ້ແຫຼະ ຫົນທາງມັນກະບໍ່ໄດ້ອີ່ຫຍັງມາກມາຍ ຂີ່ໄດ້ທ່ຽວໄດ້ ບໍ່ໄດ້ເອົາລົດໃຫຍ່ມາທ່ຽວເນາະ ມັນມີແຕ່ລົດມໍໄຊທ່ຽວກະໄດ້. ອ້ອມຂ້າງກະຄືທິວທັດພູເຂົາອ້ອມຂ້າງບ້ານເມືອງນະພີ່ນ້ອງ. ໄຮ່ນາຕາກ້າກະເລີ່ມດິນຊຸ່ມ ເລີ່ມເປັນຕາຢູ່ຕາເຊົາມາກຂຶ້ນເນາະ. ໃຜໄປມາກະ ໂອ້ຍ ໄດ້ກິ່ນອາຍ ບ້ານເຮົາເມືອງເຮົາ ໄປເຫັນຢູ່ໃສກະ ໂອ້ ມີແຮງໃຈໄດ໋ພີ່ນ້ອງເອີຍ. ເຮືອນຊານບ້ານເພິ່ນກະຄ່ອຍໆປັບແປງໄປ. ທາງພຸ້ນກະເປັນພູເຂົາອ້ອມຂ້າງພຸ້ນ ເຫັນບໍ່ພີ່ນ້ອງ? ພຸ້ນ. ຄອງນ້ຳຄອງຫຍັງເນາະ ຈັກໜ້ອຍຍາມຝົນ ນ້ຳກະໄຫຼຕາມນີ້ແຫຼະ. ເບິ່ງທ້ອງຟ້າອາກາດ ມືດຄຶ້ມຄືຝົນຊິຕົກເນາະພີ່ນ້ອງເນາະ. ທາງພຸ້ນກະເປັນພູເຂົາ ພູເຂົາອ້ອມຮອບເບິດເນາະ ບ້ານເມືອງເຮົາ. ນີ້ແຫຼະເຂົາເອີ້ນວ່າບ້ານເຮົາພີ່ນ້ອງ ບ້ານເຮົາ ບ້ານເຮົາໄປຢູ່ໃສມັນກະບໍ່ໄດ້ປ່ຽນໄປດອກເນາະ ມັນຂຶ້ນກັບຄົນມອງຄົນເບິ່ງເນາະ. ເຖິງວ່າເພິ່ນວ່າບ້ານເຮົາບໍ່ຈະເລີນກະບໍ່ເປັນຫຍັງ ແຕ່ວ່າຄັນຊິຕັດສິນໃຈມາຢູ່ກະຕ້ອງຄິດດີໆ ໄຕ່ຕອງດີໆ. ບ້ານເຮົາມັນບໍ່ມີອີ່ຫຍັງ ບ້ານເຮົາກະຄືອາຊີບຫຼັກກະຄືປູກພືດລາຍປີ ພວກມັນ ພວກນັ້ນພວກນີ້ເນາະ ກະພໍໄດ້ຢູ່ໄດ້ກິນ ແຕ່ວ່າຊິເຮັດຊິສ້າງກະຍາກແດ່ເນາະ ບ້ານເຮົາ ມັນບໍ່ໄດ້ມີຄວາມໂກ້ຫຼູ ບໍ່ໄດ້ມີອີ່ຫຍັງເນາະ ແຕ່ວ່າມັນບໍ່ມີຄວາມວຸ່ນວາຍ. ນີ້ຍາມໄຮ່ຍາມນາເລີຍ ຄົນກະລົງໄຮ່ລົງນາຈັກໜ່ອຍ ເຕັມກັນຢູ່ທົ່ງນາພຸ້ນແຫຼະພີ່ນ້ອງເອີຍ. ເບິ່ງທ້ອງຟ້າອາກາດ ພູເຂົາອ້ອມຮອບ ເບິ່ງແລ້ວມັນມີແຮງໃຈສົດຊື່ນເນາະ. ເບິ່ງທິວທັດບ້ານເຮືອນແຕ່ລະເຮືອນ ເຂົາເຈົ້າກະຢູ່ ຕື່ນເຊົ້າມາກະໜຶ້ງເຂົ້າໜຶ້ງນ້ຳ ນີ້ແຫຼະ ສິ່ງທີ່ເຮົາຕາມຫາຫຼືຈັ່ງໃດເນາະ. ເຮົາຢາກຢູ່ແນວນີ້ບໍ່ ຫຼືຈະຢູ່ແນວໃດ ກະຄົ້ນຫາເອົາເນາະ. ມັນບໍ່ໄດ້ມີຫຍັງຫຼາຍດອກຊີວິດ. ຕື່ນເຊົ້າມາ ອາຊີບເຮົາກະຢູທູບເບີບ້ານນອກເນາະ ຄືວ່າແຫຼະ ເຂົາເຈົ້າຕັ້ງຊື່ໃຫ້ຢູທູບເບີບ້ານນອກ ເຂົາເຈົ້າ ເຮົາກະຍອມຮັບເອົາເດ້ພີ່ນ້ອງເອີຍ. ເຖິງວ່າຢູທູບບ້ານນອກ ເຮົາກະເຮັດຕາມບ້ານນອກເຮົານະພີ່ນ້ອງເອີຍ. ບໍ່ໄດ້ໄປຕົບແຕ່ງອີ່ຫຍັງ ຕັດຕໍ່ອີ່ຫຍັງ ບໍ່ໄດ້ໄປບັງບຽດຜູ້ໃດ ກະສ່ຳນີ້ກະໂອເຄແລ້ວແຫຼະເນາະ. ເຮົາບໍ່ໄດ້ໄປໃສ່ຮ້າຍປ້າຍສີຜູ້ໃດ ເຮັດໄປຕາມພາສາບ້ານເຮົາ ເມືອງເຮົາ ທີ່ເຂົາເຈົ້າເຮັດ ທີ່ເຂົາເຈົ້າປັ້ນແຕ່ງຂຶ້ນມາ. ເຂົາເຈົ້າມີທຳມະຊາດ ເບິ່ງ ກະຟ້າວເບິ່ງຊະ ຈັກໜ່ອຍຄວາມຈະເລີນມັນເຂົ້າມາ ທຳມະຊາດມັນກະຊິຈາງຫາຍໄປໃນການເວລາເນາະພີ່ນ້ອງເນາະ. ໝາກມ່ວງກະຫຼົ່ນແລ້ວເດ້ພີ່ນ້ອງ ພຸ້ນ ຕົ້ນໝາກມ່ວງເດ້ນະ. ຈັກໜ່ອຍມັນບໍ່ມີໃຫ້ເບິ່ງໃດໃນອະນາຄົດເນາະ ຖ່າຍເປັນທີ່ລະລຶກໄວ້ ບ້ານເມືອງເຮົາ ຖະໜົນຫົນທາງດິນແດງແບບນີ້. ແຕ່ກ່ອນປະເທດໄທເພິ່ນກະມີດິນແດງແບບນີ້ເນາະ ກ່ອນເພິ່ນຊິປູທາງດຳທາງຫຍັງ ແຕ່ເຂດອີສານກະ ຖືວ່າເຂດໃນເມືອງໃນອະດີດກະໄດ້ ເຂົາເຈົ້າກະເລີ່ມຈຸດຈາກທາງແດງແບບນີ້ແຫຼະ. ບໍ່ມີໃຜດອກເຮັດ ແລ້ວກະເຮັດທາງດຳເລີຍ. ກ່ອນຊິເປັນທາງດຳທາງຫຍັງ ກະຕ້ອງໄດ້ທ່ຽວທາງແບບນີ້ສາກ່ອນເນາະ ແມ່ນບໍ່ພີ່ນ້ອງ? ກະຕ້ອງໄດ້ເປັນແບບນີ້ສາກ່ອນເນາະ. ບໍ່ມີວ່າໄດ້ທ່ຽວທາງດຳໂລດ ຄວາມຈະເລີນເຂົ້າມາປຸບປັບປຸບປັບເລີຍ. ແນວນັ້ນຄົນຊິໄປປັບໂຕເຂົ້າໄດ້ແນວໃດເນາະພີ່ນ້ອງເນາະ. ນີ້ ຟັງສຽງນົກສຽງໜູ ສຽງໄກ່ຮ້ອງໄກ່ຂັນພີ່ນ້ອງເອີຍ. ນີ້ແຫຼະຄືບ້ານເຮົາ. ບ້ານເຮົາມັນບໍ່ມີອີ່ຫຍັງ ບ້ານເຮົາ.